ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງລາວເກີວ Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ທັກທາຍສະບາຍດີ ແລະ ສະຫວັດດີອີກເທື່ອໜຶ່ງເນາະພີ່ນ້ອງ. ສຳລັບໃນຄລິບນີ້ ພັດກໍຍັງຄົງນຳສະເໜີຄລິບທີ່ບ້ານຂອງເຈົ້າຂອງເນາະ, ນັ້ນກໍຄືຄລິບກ່ຽວກັບປະເທດລາວ. ເຊິ່ງຄລິບນີ້ກໍຕໍ່ຈາກຄລິບທີ່ແລ້ວຫັ້ນລະພີ່ນ້ອງ. ຫຼັງຈາກທີ່ພັດໄດ້ແວ່ເຮັດບຸນຢູ່ທີ່ວັດກະຕຶບແລ້ວ, ໃນຕອນນີ້ພັດກໍໄດ້ນັ່ງລົດອີແຕັກ ຫຼືວ່າລົດໄຖນານີ້ເຂົ້າມາຍັງບ້ານນາເນາະ, ເຊິ່ງກໍຖືໄດ້ວ່າເປັນໝູ່ບ້ານລຶກລັບອີກໝູ່ບ້ານໜຶ່ງໃນປະເທດລາວເລີຍກໍວ່າໄດ້. ໂດຍໝູ່ບ້ານແຫ່ງນີ້ນັ້ນກໍຄືຈະຕັ້ງຢູ່ຫ່າງຈາກປາກຖ້ຳເຫີບທີ່ເຮົາລອດເຂົ້າມາຫັ້ນນະພີ່ນ້ອງ ປະມານ 2 ກິໂລແມັດນີ້ແຫຼະເນາະ. ເມື່ອເຮົາເດີນທາງມາຮອດແລ້ວ ພາບບັນຍາກາດກໍຊິປະມານນີ້ເລີຍ. ໃນໝູ່ບ້ານນີ້ເມື່ອປີ 2025 ນີ້ກໍມີອີ່ຫຍັງປ່ຽນແປງໄປຫຼາຍຢ່າງເນາະ. ທີ່ພັດຢາກນຳສະເໜີໃນມື້ນີ້ກໍຄື ເພິ່ນໄດ້ມີການພັດທະນາ ນັ້ນກໍຄືທາງການເນາະ ໄດ້ມີການຊ່ວຍເຫຼືອທາງດ້ານແຜງໂຊລາເຊວເນາະ, ແລ້ວກໍຍັງມີຖັງເກັບນ້ຳ ນີ້ເປັນຖັງ 3,000 ລິດເລີຍທ່ານຜູ້ຊົມ ທີ່ເພິ່ນໄດ້ມີການຂົນຍ້າຍເຂົ້າມາໃນຖ້ຳທີ່ເຮົາເດີນທາງມາລະພີ່ນ້ອງ. ເຊິ່ງຕ້ອງບອກເລີຍເນາະວ່າເອົາມາຍາກແຮງອີ່ຫຼີ. ສ່ວນໃນຄລິບຕອນນີ້ກໍຄືບໍ່ນ້ຳເນາະພີ່ນ້ອງ ຫຼືວ່ານ້ຳສ້າງທີ່ຊາວບ້ານເພິ່ນໃຊ້ອາບ ແລ້ວກໍໃຊ້ກິນ ກໍຄືກິນຢູ່ໃນນີ້ລະທ່ານຜູ້ຊົມ. ແລະ ພາບບັນຍາກາດທີ່ທຸກທ່ານເຫັນຢູ່ໃນຄລິບຕອນນີ້ກໍຄືເປັນພາບບັນຍາກາດຂອງຝູງຄວາຍເນາະ, ເຊິ່ງເປັນເລື່ອງທີ່ແປກຫຼາຍພີ່ນ້ອງ. ຝູງຄວາຍຢູ່ບ້ານນານີ້ກໍຄືກາງເວັນບໍ່ໄປຫາກິນເນາະ, ອອກຫາກິນຍາມກາງຄືນ. ສ່ວນກາງເວັນກໍຄືທີ່ເຫັນເລີຍເນາະພີ່ນ້ອງ, ພາດຽວມານອນອາບແດດຢູ່ກາງເດີ່ນເນາະ. ແລະ ທາງນີ້ກໍຄືເປັນພາບບັນຍາກາດມຸມສູງເນາະທ່ານຜູ້ຊົມ. ໝູ່ບ້ານແຫ່ງນີ້ກໍຄືເປັນໝູ່ບ້ານທີ່ໂອບລ້ອມໄປດ້ວຍພູເຂົາຫີນປູນເນາະ, ຄືແບບແນມໄປທາງໃດເຮົາກໍເຫັນແຕ່ພູເຂົາອ້ອມຮອບ, ຄືກັບວ່າເຂົ້າມາແລ້ວເຮົາຊິອອກໄປບໍ່ໄດ້ພຸ້ນລະທ່ານຜູ້ຊົມ. ເບິ່ງຕາມແຜນທີ່ນີ້ເລີຍເນາະ, ນັ້ນກໍຄືຜາອ້ອມໝົດເລີຍ ໝົດທີບ. ເຊິ່ງໃນເມື່ອກ່ອນ ຕອນທີ່ພັດມາເມື່ອ 3 ປີກ່ອນນັ້ນ, ໝູ່ບ້ານແຫ່ງນີ້ກໍຄືຈະມີພຽງແຕ່ 15 ຫຼັງຄາເຮືອນເນາະ, ແລ້ວກໍມີ 75 ຄົນໃນຕອນນັ້ນ ຈຳນວນປະຊາກອນ. ເຊິ່ງມາຮອດນະປັດຈຸບັນນີ້ກໍຄືມີຈຳນວນປະຊາກອນເພີ່ມຂຶ້ນເປັນ 79 ຄົນ, ແລ້ວກໍມີເຮືອນຂອງປະຊາຊົນນີ້ເພີ່ມຂຶ້ນເປັນ 20 ຫຼັງຄາເຮືອນແລ້ວພີ່ນ້ອງໃນຕອນນີ້. ແລະ ອີກຢ່າງໜຶ່ງ ເດັກນ້ອຍໃນໝູ່ບ້ານກໍບໍ່ຕ້ອງອອກໄປຮຽນຢູ່ນອກແລ້ວເນາະ, ເພາະວ່າເພິ່ນໄດ້ມີການສ້າງໂຮງຮຽນມູນລະປະຖົມຂຶ້ນມາແລ້ວ. ແລະ ນີ້ກໍຄືເປັນໜ້າຕາໂຮງຮຽນຂອງເພິ່ນທ່ານຜູ້ຊົມ, ເຊິ່ງຜູ້ທີ່ເປັນຄູສິດສອນນັ້ນກໍຄືຫຼວງພໍ່ນັ້ນເອງເນາະ. ເອົາເນາະພີ່ນ້ອງ, ສຳລັບໃນຕອນນີ້ພັດກໍກຳລັງຢູ່ກັບພໍ່ບ້ານເນາະ ຂອງບ້ານນາກະຕຶບ. ພັດກໍຊິຂໍໂອ້ລົມ ຫຼືວ່າສຳພາດກັບເພິ່ນໜ້ອຍໜຶ່ງເນາະ, ພໍເປັນແບບແນວທາງ ເປັນບົດຮຽນໃຫ້ແກ່ຜູ້ທີ່ມາທ່ຽວກະຕຶບບ້ານນາເນາະ. ໃນຕອນນີ້ເຮົາກໍໄປພົບໄປພໍ້ກັບເພິ່ນເລີຍ. ສະບາຍດີພໍ່. ໂດຍ ບັດນີ້ລະພໍ່ເຮົາຊິຂໍອະນຸຍາດຖາມແດ່ວ່າ ໝູ່ບ້ານນາ ຫຼືວ່າບ້ານກະຕຶບບໍນີ້? ບ້ານຫຍັງອັນນີ້? ບ້ານນາກະຕຶບ. ບ້ານນາກະຕຶບ. ເອີ ຈັ່ງເຂົ້າໃຈ ມີແຕ່ບ່ອນດຽວນີ້. ແລ້ວໝູ່ບ້ານລັບແລ ບ່ອນເຮົາຢູ່ນີ້. ແຕ່ຄັນວ່າຕະກ້າວໂບລານລະ ເພິ່ນວ່າໄທເຂົ້າມາລະ ເຂົາລະໃຫ້ວ່າເປັນເມືອງລັບແລ. ໂອ້ ແລ້ວມັນລັບແລເດ້ ມັນຊອກຫາຍາກ ວ່າຊັ້ນຊະ. ເອີ ກະດຽວວ່າເປັນໝູ່ບ້ານທີ່ແບບຫຍັງວ່າມີຄົນບັງບົດບໍ່ ແມ່ນຫຍັງຫັ້ນນະ ບ້ານລັບແລທີ່ວ່ານີ້ກໍຄື ສະໄໝແຕ່ກີ້ລະມັນມີແທ້ໂຕຈິງ, ສະໄໝນີ້ເຮົາກໍເປັນຄົນ ແຕ່ຄົນແຕ່ສະໄໝແຕ່ກ່ອນລະຄົນເພິ່ນສັດຊື່ ເພິ່ນຄົນສິນຄົນທຳ, ຄົນດຽວນີ້ລະລັກເລັກມັກຂະໂມຍຫຼາຍ. ມັນກໍບໍ່ແນ່ວ່າຊັ້ນຊະ, ບໍ່ມີຄົນສັດຊື່ຫຼາຍ. ໂດຍ ລະເພິ່ນຊິໃຫ້ເຮົາເຮັດດຽວນີ້ ເພິ່ນຊິໃຫ້ເຮົາເຮັດ. ແຕ່ກີ້ລະເຮັດໃດ ແຕ່ກີ້ກໍມາເປັນຄົນເຮົາປອມມາ. ບໍ່ ສະໄໝນີ້ບໍ່ ເຮັດ ມາເວົ້ານຳເຮົານີ້ ກະລະໄມ້ໄມ້ມີກັບເພິ່ນເລີຍ. ເອີ ແລ້ວ ເຂົາເຈົ້າລະຍ້າຍເນາະ ອອກໄປຢູ່ບ່ອນອື່ນບໍ່ໄດ້ເນາະ. ບໍ່ ໄປບໍ່ໄດ້ ໄປກໍໄປກໍກັບມາຄືເກົ່າ. ບໍ່ ເຊື້ອສາຍໄຫຼລ່ອງເຮົາຢູ່ນີ້ແຕ່ກີ້ ລູກເພິ່ນຂອງເກົ່າ ລູກຂອງເພິ່ນຫັ້ນນະ. ເອີ ເຈົ້າດິນເຈົ້າດອນ ລູກເຊື້ອລູກສາຍຂອງເພິ່ນ ແຕ່ຊາດກ່ອນລະມີເຊື້ອສາຍຂອງເພິ່ນ. ບໍ່ ຄືຊິຕູ້ກໍໄປໃສກໍໄປບໍ່ໄດ້ ໄປໃສກໍກັບຂອງເກົ່າ. ເພາະອັນຢູ່ບ້ານນີ້ອັນມີຈັກຫຼັງຄາເຮືອນລະປັດຈຸບັນ? ປັດຈຸບັນນີ້ມີ 15 ຄອບຄົວ. ບໍ່ ໂອ້ ດຽວນີ້ມີຫຼາຍເລີຍເນາະ. ຈຳນວນຄົນມີ 75. ໂອ້ 15 ຄອບຄົວ. 75 ຄົນນະ. 75 ຄົນພີ່ນ້ອງ. ອັນນີ້ກໍຄືປະຊາຊົນບ້ານນາກະຕຶບເນາະ ມີ 75 ຄົນ ແລ້ວກໍມີ 15 ຄອບຄົວ. ເຊິ່ງເຮືອນທີ 15 ກຳລັງສ້າງຢູ່ພີ່ນ້ອງ ຍັງບໍ່ແລ້ວ. ຄົນລະ 75. ກໍຈັ່ງເປັນຈັ່ງຊີ້ ຄືບ້ານບູຮານນີ້ນະ ຄັນວ່າຄືບ້ານພໍ່ບ້ານແມ່. ອັນນີ້ເນາະ ທີ່ໄປທີ່ມາຂອງບ້ານນາກະຕຶບເນາະ. ແມ່ນລະ. ເອີ ເປັນບ້ານລັບແລ ກໍຄືບ້ານທີ່ຊອກຫາຍາກ. ຊອກຫາ ບ້ານຊອກຫຼີກວ່າຊັ້ນຊະ. ເອີ ຊອກຫາຍາກ. ແລ້ວ ອາຊີບຫຼັກໆຂອງຄົນໃນໝູ່ບ້ານເດ ພໍ່ເພິ່ນອັນເຮັດຫຍັງ? ອາຊີບດຽວນີ້ຫວາ? ອາຊີບວິຖີຊີວິດຂອງເຂົາເຈົ້ານີ້ນະ. ຊີວິດກະເຮັດໄຮ່ເຮັດນາກິນ. ເຮັດນາ ສວນຢາງສວນຫຍັງເຂົາເຈົ້າກໍບໍ່ມີ. ປູກ ເຮັດສວນ ຍາມນີ້ຊີວິດເຮົາດຽວນີ້ກໍເຮັດສວນຜັກສວນໝີ່ກິນ. ຜັກກໍບໍ່ໄດ້ຊື້ ຜັກກໍບໍ່ໄດ້ຊື້ ເຂົ້າກໍບໍ່ໄດ້ຊື້ ເຂົ້າກໍບໍ່ໄດ້ຊື້ ເປັນແປ້ງນົວ ເປັນ ແລ້ວອັນໄດ້ຊື້ ອັນໄດ້ຊື້ລະໜຶ່ງກໍມີແຕ່ແປ້ງນົວບໍ ນ້ຳຕານເຮັດບໍ່ໄດ້ ໝາກເຜັດເຮົາກໍປູກເອົາ ເປັນເກືອບໍ. ປານີ້ຊິບໍ່ມີກິນ. ປາກໍພໍໄດ້ກິນ ພໍໄດ້ຊ້ອນໄດ້ຊຸບ ພໍໄດ້ກິນ ແຕ່ວ່າຫຼາຍຄືເກົ່າກໍບໍ່ຄືເນາະ ແຕ່ກີ້ສະໄໝແຕ່ເກົ່າມັນຫຼາຍ. ດຽວນີ້ກໍບ້ານນ້ອຍເປັນບ້ານໃຫຍ່ວ່າຊັ້ນຊະ ໂຮມດຽວແລ້ວກໍຊິບໍ່ມີຫຍັງ ກໍຄ່ອຍ ມັນກໍຍາດດຽວກິນວ່າຊັ້ນຊະ. ບັດນີ້ພໍ່ ຖ້າເລົ່າຍ້ອນກັບໄປໃນອະດີດນີ້ ໝູ່ບ້ານນີ້ຕັ້ງມາຈັກປີແລ້ວ? ໂອ້ ອັນນີ້ຊິບໍ່ເວົ້າບໍ່ໄດ້ເດີ ເພາະວ່າປະຫວັດສາດມັນບໍ່ຮູ້ເດີນີ້. ບໍ່ແນ່ນອນເນາະ ມັນບໍ່ແນ່ນອນ. ມັນຍາວນານເນາະ. ເພິ່ນເວົ້າກະ ລຸ້ນຫຼັງນີ້ລາວກໍໄດ້ ລຸ້ນຫຼັງນີ້ປີຈ້າ ເພິ່ນເວົ້າລະ ອາຍຸຂອງຢູ່ການຢູ່ນີ້ລະມັນ 600 ປີ. ໂອ້ ວັດອະລັນຍາ. ເປັນຂອງປະຫວັດສາດ ແຕ່ພວກລາວຊຸຍລະກະອາຍຸ ສະໄໝຂອມເນາະ ອາຍຸ 89 ປີ 90 ປີ ພວກລາວຊຸຍເວົ້າສູ່ຟັງ ເພິ່ນຕາຍແລ້ວ. ເພິ່ນຕາຍແລ້ວ 90 ປີ ລະແມ່ນເພິ່ນເຮັດບຸນແລ້ວ ລະເພິ່ນເວົ້າສູ່ຟັງ 600 ປີ. ໝູ່ບ້ານນີ້ຫັ້ນເນາະ. ແມ່ນ. ໂອ້ ວ່ານັ້ນຊະ. ໂດຍ ເຜື່ອວ່າຜູ້ໃດມາ 600 ປີ. ໂອ້ ໝູ່ບ້ານນີ້ມີມາຕັ້ງແຕ່ ບໍ່ແມ່ນແຕ່ສະໄໝໃດເດ້ ບໍ່ແມ່ນສະໄໝກ່ອນ ນີ້ລະເປັນວັດດອນແກ້ວ. ໂອ້ ລະມີແຕ່ເກົ່າມີວັດນ້ອຍຢູ່ນີ້ ແຕ່ສະໄໝແຕ່ກີ້ລະມີວັດນ້ອຍໃດ໋ ໂຕນີ້ແມ່ນຂອບເຂດວັດດອນແກ້ວ ໂຕນັ້ນເປັນວັດຂອງວັດກະຕຶບ. ໃຜຄົນວັດໃຜວັດມັນໃດ໋ ວັດດອນແກ້ວເດີນີ້ເດີ. ແລ້ວບັດນີ້ພໍ່ ເດັກນ້ອຍ ຫຼືວ່າຄົນລຸ້ນໃໝ່ທີ່ເກີດມານີ້ ເວລາເຂົາຢາກຮຽນໜັງສືນີ້ ເຂົາໄປຮຽນ ຮຽນລະທີ່ເຮົາລະ ແຕ່ເຮົາລະ 2-3 ປີທາງຫຼັງມາລະ ເຮົາກໍໄປຮຽນຢູ່ນະຄົກບ້ານຈັດສັນພຸ້ນ. ໂດຍ ຮຽນຢູ່ບ້ານ ໄປຮຽນອາຍຸ 10 ປີຂຶ້ນໄປ 8 ປີໄປຫາ 10 ປີ ໂດຍ ໄປຮຽນຢູ່ບ້ານຈັດສັນ ບ້ານຄົນເພັດ. ສົມມຸດວ່າໃນອະນາຄົດນີ້ຊິມີໂຮງຮຽນປະຖົມມາຕັ້ງຢູ່ນີ້ ພໍ່ມີຄວາມຍິນດີເລີຍແມ່ນບໍ່? ເຮັດດີເລີຍ. ຄັນມາ ເຮັດດີເລີຍເນາະ ຖ້າມາອີ່ຫຼີ ຖ້າມາອີ່ຫຼີກໍດີໃຈ. ເຮົາກໍໄດ້ແຕ່ຫວັງວ່າໃນອະນາຄົດເນາະ ເພິ່ນຊິມີໂຮງຮຽນມາໃຫ້ເດັກນ້ອຍຢູ່ນີ້ໄດ້ຮ່ຳໄດ້ຮຽນເນາະ ພີ່ນ້ອງ ໃຫ້ມີຄວາມຮູ້ ຄວາມຮູ້ຄວາມລັກ. ຈັ່ງບໍ່ໄດ້ອັນອອກໄປ ບໍ່ໄດ້ອອກໄປໄກ. ຊີວິດເຮົາລະເຄີຍຢູ່ນີ້ປະຈຳ ຊິໄປຢູ່ນອກກໍຢູ່ບໍ່ໄດ້ນະ ພໍ່ບໍ່ໄປຢູ່ກໍບໍ່ໄປ ຊິໄປແຕ່ລູກກໍບໍ່ໄປຫັ້ນນະ. ຄິດຮອດບ້ານ ຄິດຮອດບ້ານຮອດເມືອງ. ການຢູ່ການກິນເຮົາກໍມີແຕ່ຫາໜໍ່ໄມ້ໜໍ່ຕອກນີ້ລະຄືເກົ່າຫັ້ນນະ. ອາຊີບເຮົາຫຼັກໆລະເຮົາຫາຢູ່ຫາກິນຢູ່ກະຊີບຢູ່ບ້ານ ເຮົາບໍ່ໄດ້ຢູ່ໃນເມືອງ ເຮົາບໍ່ມີເງິນມີຄຳ ເຮົາພັດໃຫ້ໃຫຍ່ພັດລົ້ນໃຫ້ນ້ອຍບໍ່ເຕັມຫັ້ນນະ ເຮົາກໍບໍ່ຄືກັນ ມັນກໍໄປກໍຍາກທີ່ສຸດ ອັນນັ້ນນະ. ເຮົາຂໍຖາມໜ້ອຍໜຶ່ງ ເພາະຖ້າໃນອະນາຄົດນີ້ ອັນ ສົມມຸດວ່າທາງການເພິ່ນຊິຕໍ່ຟືນຕໍ່ໄຟເຂົ້າມາໃຫ້ນີ້ ຊິເປັນຈັ່ງໃດ? ຄວາມຮູ້ສຶກຊິດີໃຈບໍ່ ຫຼືຈັ່ງໃດ? ຖ້າເກີດມັນມີນະ. ກໍມັນມີກໍແຮ່ງດີແລ້ວ ເພິ່ນມາຊ່ວຍກໍສາທຸແລ້ວ ເນາະ. ກໍຊິມີໄຟສະຫວ່າງຫົວໃຈເຮົາກໍຊົງໆ ໄປໄປມາກໍສະຫວ່າງ ສະຫວ່າງຫົວໃຈເຮົາໄປໄດ້ໜ້ອຍໜຶ່ງຕື່ມ ເພາະວ່າເຮົາໄປເຮົາມາງ່າຍ ເຮົາເຮັດຫຍັງກໍໄດ້ ເຮົາມີຟືນມີໄຟນະ. ແຕ່ສະໄໝແຕ່ກີ້ກ່ອນເຮົາໄຕ້ກະບອງເດ້ຊັ້ນ. ສະໄໝນີ້ໃຫ້ເຈົ້າໃຊ້ ສະໄໝນີ້ລະໄຕ້ແຜ່ນໂຊລາ ໂຊລາເຊວ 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 ໂຊລາເຊວ. ນີ້ນະ ກໍສະດວກຂຶ້ນມາໜ້ອຍໜຶ່ງເນາະ ເຮົາກໍໄດ້ຟັງເພງ ເຮົາກໍໄດ້ເບິ່ງໂທລະທັດ ນີ້ນະ. ໃນປັດຈຸບັນນີ້ ປັດຈຸບັນນີ້ໄດ້ເບິ່ງໂທລະທັດ ອັນນີ້ ເປັນອັນ ອີ່ຫຍັງເກາະ ວັດອະລັນຍານີ້ຊິເປັນແຫຼ່ງທ່ອງທ່ຽວພຸ້ນໄດ໋ ໂດ່ງດັງໄດ໋. ມັນໂດ່ງດັງ ໂຮງແຮມ ຕົ້ນໜ້າກໍຊິ ເພິ່ນກໍວ່າຊິເປີດທ່ອງທ່ຽວ ມັນປະເທດຂົວວ່າຊັ້ນນະ. ຊິມີບ່ອນຮັບແຂກຮັບຄົນ ຕົ້ມນ້ຳຮ້ອນນ້ຳອຸ່ນ ເພາະວ່າດຽວນີ້ເຂົາຊິກະກຽມຕັ້ງຢູ່ບ້ານນາຄົກ ບ້ານນັ້ນ ບ້ານເມືອງຄຸນເພັດ ທາງບ້ານນາຄົກເກົ່າ ວ່າຊັ້ນຊະ. ເພິ່ນຊິຈັດສັນເປັນລະບົບລະບຽບ ເພາະວ່າເພິ່ນຊິຕັ້ງຮ້ານຂາຍເຄື່ອງຂາຍຂອງເດ້ ຮັບທາງທີ່ວ່າເຂົາຜູ້ມີທຶນມີທອນ ເພິ່ນມີທຶນມີທອນ ເພິ່ນຊິບ້ານແດ່ ເມືອງແດ່ ແຂວງແດ່. ແຕ່ວ່າຖ້າເກີດວ່າມັນມີມື້ນັ້ນ ຄວາມຈະເລີນມັນເຂົ້າເຖິງແລ້ວ ພໍ່ກໍມີຄວາມຍິນດີເນາະ. ມີເທົ່ານັ້ນລະ ແຕ່ກໍຍັງຮັກສາອັນຄວາມອຸດົມສົມບູນ ແລ້ວກໍວັດທະນະທຳຂອງໝູ່ບ້ານໄດ້ຄືເກົ່າເນາະ. ຮີດ 12 14 ເຮົາ ແລ້ວກໍຄືເກົ່າ ເພາະວ່າເປັນສິດເປັນທາດ ເຮົາກໍໄວ້ແບບວ່າເປັນຂອງໂບລານເລີຍ ບໍ່ໃຫ້ເອົາຂອງເກົ່າມາເສີມ ວ່າຊັ້ນຊະ. ແມ່ນໆ ເອົາແບບດັ້ງເດີມ ເອົາອະນຸລັກໄວ້ ເຮົາບໍ່ໃຫ້ເອົາຂອງເກົ່າມາເສີມ ເອົາມາເສີມແລ້ວພັກບໍ່ໃຫ້ເຂົ້າມາເດ້. ຂອງໃໝ່ມາເສີມ ບໍ່ເປັນ ບໍ່ໃຫ້ຂອງໃໝ່ມາເສີມ ເອົາຂອງໃໝ່ມາທາສີທາຫຍັງບໍ່ໃຫ້ເຮັດ ບໍ່ໃຫ້ເຮັດ ປະໄວ້ທຳມະຊາດ. ເປັນແບບດັ້ງເດີມດີ ດັ້ງເດີມມາ ດັ່ງນັ້ນ. ບັດນີ້ພໍ່ເຮົາຊິປິດທ້າຍແລ້ວ ເຈົ້າຢາກຝາກຫຍັງໃຫ້ແກ່ຜູ້ທີ່ມາທ່ຽວກະຕຶບບ້ານນາຊີ້ນະ ຝາກບອກເຂົາຈັ່ງໃດບໍ່ ມີແນວທາງ ມີອັນໃດແນະນຳບໍ່ ສຳລັບແຂກຄົນທີ່ຊິມາທ່ຽວຊີ້ນະ ແນະນຳເພິ່ນແດ່. ໂອ້ ແນະນຳເລື່ອງນີ້ ການໄປການມາ ແນະນຳທາງໄປພັນມາ ຢາກທ່ຽວຢາກຊົມເນາະ ມາ ວ່າຊັ້ນຊະ. ມາໄດ້ ໄປເລີຍ ມາ ມາໄດ້ ແຕ່ວ່າມາກໍບັນທຶກຕາມທາງການ ຕາມທາງຫຼັກຂອງບ້ານ. ໂດຍ ທີ່ໄປທີ່ມາກໍໃຫ້ມັນຮູ້ຜູ້ເບິ່ງຜູ້ແຍງຜູ້ຮັກສາ. ຜູ້ໄປຫັ້ນນະ ກໍຕ້ອງໄປເຂົ້າມາພີ້. ເຂົ້າຕາມຕອກ ອອກຕາມປະຕູ ເນາະ ອອກຕາມຕອກ ອອກຕາມປະຕູ ແລ້ວມາໃຫ້ມາຢູ່ພີ້. ໄປແລ້ວກໍມີຜູ້ຮັກ ມີຜູ້ເບິ່ງຜູ້ແຍງ ຊັ້ນຊະ ຢ້ານເຈັບຢ້ານເປັນ. ໂດຍ ວ່າຊັ້ນຊະ. ຜ່ານບ້ານຜ່ານເມືອງ ມາຜ່ານບ້ານເພິ່ນສາກ່ອນຈັ່ງໄປ. ມາຜ່ານບ້ານຜ່ານເມືອງເນາະ. ເອີ ມັນຈະງາມ. ໜຶ່ງກໍຢ້ານເຈົ້າຢ້ານນາຍເພິ່ນ ການເຈັບການໄປ ການລົງການຕາຍ ເຮົາບໍ່ຮູ້ເດ້. ແມ່ນ. ບໍ່ມີ ໄປຕາຍຢູ່ບໍ່ຮູ້ຢູ່ພາເຮົາ ແມ່ນໃຜຜູ້ຮັບຜິດຊອບຫັ້ນນະ ຂ້າເດ້. ເອີ ຕ້ອງມາ ອັນຕາຍຢູ່ບ້ານນາບໍ່ກໍໃຫ້ຮູ້. ແມ່ນ ກໍຕ້ອງມາ ເວົ້າງ່າຍໆ ກໍຄືພີ່ນ້ອງທຸກທ່ານທີ່ຊິມາທ່ຽວບ້ານນາກະຕຸບນີ້ ກໍຕ້ອງມາຜ່ານບ້ານ ຜ່ານບ້ານ ຜ່ານໃນບ້ານ ຜ່ານໃນບ້ານກ່ອນເນາະພີ່ນ້ອງ ເພື່ອເປັນການແຈ້ງວ່າເຮົາໄດ້ເຂົ້າມາທ່ຽວທີ່ນີ້ເນາະ. ບັດນີ້ສິ່ງຕ້ອງຫ້າມເດ້ ພໍທີ່ຊິມາທ່ຽວຢູ່ນີ້ມັນຫຍັງ? ຫ້າມທີ່ສຸດເລີຍ ຫ້າມເຮັດຫຍັງ? ຫ້າມໜຶ່ງຂຶ້ນໄປ ບໍ່ໃຫ້ຈັບໃຫ້ບາຍ ໃຫ້ເບິ່ງສຸພາບ. ໂດຍ ໜຶ່ງກໍຂີ້ຫີນກ່ອນ ໜຶ່ງກໍບໍ່ໃຫ້ຈັບໃຫ້ບາຍໄປ ອັນໃດເປັນສິ່ງຕ່າງໆມາລາດ ບໍ່ໃຫ້ຈັບໃຫ້ບາຍ. ຄັນບໍ່ໃຫ້ຈັບໃຫ້ບາຍ ໃຫ້ເບິ່ງແລ້ວກໍຖ່າຍຮູບໄດ້ ໂດຍ ແຕ່ບໍ່ໃຫ້ເອົາເມືອ ຮັກສາໄວ້ຄືເກົ່າ. ແລ້ວມີຫຍັງອີກ ພໍສິ່ງຕ້ອງຫ້າມອີກ? ຫຼາຍຄົນໄດ້ໄປທີ່ນີ້ມາຢູ່ ກໍມີແຕ່ຫ້າມຫຼາຍກໍເທົ່ານັ້ນລະ ກໍບໍ່ມີຫຍັງດອກ. ເອີ ຫຼັກໆກໍມີໜຶ່ງຢ່າງກໍຄືຫ້າມຈັບຫ້າມບາຍ ເນາະ ຫ້າມຈັບຫ້າມບາຍ ເຫັນຫຍັງກໍຫ້າມອອກເມືອ ມີແຕ່ ຫ້າມນຳສິ່ງຂອງອອກເມືອ ບໍ່ໃຫ້ເອົາສິ່ງເອົາຂອງຮັບເມືອ ບໍ່ໃຫ້ເອົາເມືອເດັດຂາດເລີຍ. ເອົາເມືອໄປມັນກໍ ຟັງໄວ້ເນາະ. ເອີ ບໍ່ໃຫ້ຊິມາເສຍໄປ ການຜູ້ໃດເປັນເຈົ້າເປັນນາຍກໍໃຫ້ຜູ້ເຈົ້ານາຍເຂົ້າມາຫາກ່ອນ ຜູ້ໃດຫຼັກໆກໍໃຫ້ເອົາຜູ້ເປັນຜູ້ໃດພາມາ ເອົາຜູ້ນັ້ນເວົ້ານຳຜູ້ນັ້ນກໍແລ້ວ. ແມ່ນ ບັດໃນອະນາຄົດ ຖ້າເກີດວ່າເຮົານີ້ມີ FC ທາງຢູທູບຂອງເຮົານີ້ ເພິ່ນຢາກມາທ່ຽວນີ້ ເຮົາກໍຕ້ອງພາມາ ເອີ ມາທີ່ສາກ່ອນ. ຫຼັກໆກໍຕ້ອງບອກນາຍ ຜູ້ໃດເປັນນາຍ ຖ້າເຈົ້າເປັນນາຍກໍເຈົ້າຮັກຄວບຄຸມ ແມ່ນບໍ່? ເບິ່ງແຍງເຮົາເດີ ຮັກສາເພິ່ນ ແມ່ນນັ້ນ ຖ່າຍຮູບໃຫ້ເພິ່ນ ບໍ່ວ່າເຈົ້າແມ່ນໃບເຮົາຖ່າຍຮູບໄດ້ ເຈົ້າອະທິບາຍເລີຍ ອະທິບາຍເພິ່ນກໍອະທິບາຍເຮົາກໍຕື່ມນະ. ຢ້ານຜູ້ຢາກຈັບຢາກບາຍກໍມີ ເອົາກໍມີ ລາງຄົນລະຫຼັກໆລະໄປຈັບໄປບາຍເອົາກໍບໍ່ງາມທັງເພິ່ນທັງໂຕ. ໜຶ່ງກໍຢ້ານເຈັບຢ້ານເປັນ ສອງກໍທາງດ້ານທີ່ເຮົາທຳກໍໃຫ້ມັນງາມຄືເກົ່າ. ບໍ່ແລ້ວ ແນວເຮົາຕາບໍ່ເຫັນ. ເອີ ແນວເຮົາຕາບໍ່ເຫັນ. ເຮົາຄົນສັດຊື່ສິນທຳລະດີລະ. ແມ່ນ ຖືວ່າໄປໃສມັນກໍດີໝົດ. ເອີ ນັ້ນ ກໍຊິມີເທົ່ານີ້ເນາະພີ່ນ້ອງ. ເອີ ມີເທົ່ານີ້ລະ. ໄດ້ໂອ້ໄດ້ລົມນຳເພິ່ນ ກໍຕ້ອງຂໍຂອບອົກຂອບໃຈຫຼາຍໆ ເພາະ ຢູ່ດີມີແຮງ ສຸຂະແຂງ ອາຍຸໝັ້ນຍືນ ສຸຂັງພະລັງເດີ. ໂດຍ ຂອບອົກຂອບໃຈຫຼາຍໆ. ນີ້ແຫຼະເນາະພີ່ນ້ອງ ຫຼັງຈາກທີ່ໄດ້ເວົ້າໄດ້ລົມກັບເພິ່ນແລ້ວ ເຮົາກໍໄດ້ມີຄວາມຮູ້ຫຼາຍຢ່າງຕື່ມຂຶ້ນມາເນາະ ວ່າເຮົາຊິມາບ້ານນີ້ ເຮົາຕ້ອງເຮັດແນວໃດແດ່ເນາະ. ຈັ່ງໃດກະມື້ນີ້ກະຊິມີປະມານເທົ່ານີ້ ພີ່ນ້ອງພັດກະຊິໄດ້ຂໍໂຕເດີນທາງກັບ ເຈົ້າ ອອກໄປທີ່ພຸ້ນລະເນາະ ບ້ານນາກົກ ລົດທາງລົງໄປອີກເທື່ອໜຶ່ງ. ແລະນີ້ແຫຼະເນາະ ກະຄືບ້ານນາກະຕຶບ ເປັນໝູ່ບ້ານທີ່ໂອບລ້ອມດ້ວຍພູເຂົາເນາະ ໝູ່ບ້ານລັບແລ ທີ່ເພິ່ນເອີ້ນວ່າໝູ່ບ້ານລັບແລ ກະຊິປະມານນີ້ລະເນາະ. ບັນຍາກາດມື້ນີ້ພັດກະພາທຸກທ່ານມາຮອດມາເຖິງ ອີ່ມອົກອີ່ມໃຈເນາະ ແຈກເຂົ້າຜັດສູດພັດຕາຄານໄປລຽບຮ້ອຍ ແລ້ວກະແຈກເຂົ້າໜົມເຂົ້າຕົ້ມໃຫ້ເດັກນ້ອຍເນາະ ມາຢ້ຽມມາຢາມກັນ. ຄົນບ້ານເຮົາກໍຊິມີຂອງຝາກຂອງຕ້ອນຕິດໄມ້ຕິດມືພີ່ນ້ອງເອີຍ ຕາມພາສາບ້ານໆເນາະ. ເຊິ່ງໃນຕອນນີ້ພັດ ແລະ ທີມງານກໍຊິໄດ້ຍ່າງກັບອອກໄປທີ່ວັດອັນອະລັນຍາແລ້ວເນາະ ວັດເກົ່າຫັ້ນນະ ເພື່ອເດີນທາງກັບອອກໄປທີ່ຖ້ຳ ເດີນທາງກັບບ້ານເຫຼົ່າຄາພຸ້ນລະພີ່ນ້ອງ. ມາຮອດນີ້ແລ້ວ ຄລິບນີ້ພັດກໍຊິຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຈັ່ງໃດກໍຢ່າລືມເປັນກຳລັງໃຈໃຫ້ກັນຄືເກົ່າ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ພັດນຳ. ສຳລັບໃນຄລິບນີ້ ຖ້າເກີດວ່າມີຂໍ້ມູນເນື້ອຫາອັນໃດຜິດພາດໄປ ພັດຕ້ອງຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳ. ຈັ່ງໃດໃນມື້ນີ້ພັດກໍຕ້ອງຂໍໂຕລາທຸກທ່ານກັບບ້ານກ່ອນເດີ ພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບມື້ນີ້ພັດຕ້ອງຂໍກ່າວຄຳວ່າສະບາຍດີ ບາຍບາຍ.